Starbucks ປ່ຽນລູກຄ້າທຳມະດາໃຫ້ກາຍເປັນລູກຄ້າຊື້ປະຈຳໄດ້ຄືແນວໃດ? ມື້ນີ້ຄູເຊັງຈະເລົ່າໃຫ້ຟັງ. Starbucks ມີຫຼາຍກວ່າ 34,000 ສາຂາທົ່ວໂລກ, ມີຫຼາຍກວ່າ 80 ປະເທດ ແລະ ມີຍອດຂາຍຫຼາຍກວ່າ 30,000 ລ້ານຫຼຽນ, ມີພະນັກງານຫຼາຍກວ່າ 400,000 ຄົນ. Starbucks ບໍ່ໄດ້ແມ່ນຮ້ານກາເຟທີ່ເສີບກາເຟທີ່ແຊບທີ່ສຸດໃນໂລກ, ແຕ່ວ່າ Starbucks ແມ່ນຮ້ານກາເຟທີ່ມີລະບົບທີ່ດີທີ່ສຸດໃນໂລກ ແລະ ແມ່ນຮ້ານກາເຟທີ່ມີຍອດຂາຍຫຼາຍທີ່ສຸດໃນໂລກ. ສິ່ງທີ່ສຳຄັນຄື Starbucks ແມ່ນຮ້ານກາເຟທີ່ມີການບໍລິການທີ່ສຸດຍອດທີ່ສຸດໃນໂລກ. Starbucks ກໍໄດ້ມາເປີດທີ່ປະເທດລາວຂອງພວກເຮົາໃນວັນທີ 3 ເດືອນ 11 ທີ່ຜ່ານມາ. ໃນນາມສະມາຄົມລາວ SME ຂ້າພະເຈົ້າກໍໄດ້ມາຮ່ວມງານເຊັ່ນດຽວກັນ. ມື້ນີ້ຂ້າພະເຈົ້າຂໍມາແບ່ງປັນເຄັດລັບກົນລະຍຸດວ່າ Starbucks ປ່ຽນຈາກລູກຄ້າທຳມະດາໃຫ້ກາຍເປັນລູກຄ້າຊື້ປະຈຳໄດ້ຄືແນວໃດ? ຜູ້ບໍລິຫານອາວຸໂສ, ປະທານອາວຸໂສ Starbucks ທ່ານ Howard Schultz ເພິ່ນຈະມັກໃຊ້ເວລາຂອງເພິ່ນໃນການໄປສັງເກດການຢູ່ຕາມສາຂາຕ່າງໆຢູ່ທົ່ວອາເມລິກາ. ເພິ່ນຈະສັງເກດຈາກລູກຄ້າທີ່ເຂົ້າຮ້ານຕັ້ງແຕ່ຕອນທຳອິດຈົນຊື້ກາເຟໄດ້ສຳເລັດເປັນຈຳນວນເວລາເທົ່າໃດ ແລະ ລູກຄ້າທີ່ຕໍ່ແຖວເລີ່ມເກີດອາການໜ້າເບື່ອ, ຫງຸດຫງິດ, ໃຈຮ້ອນໃຈຮ້າຍ ເວລານາທີທີ່ເທົ່າໃດ. ເພິ່ນສັງເກດເຫັນວ່າລູກຄ້າເລີ່ມຫງຸດຫງິດ, ໃຈຮ້ອນໃຈຮ້າຍ ໃນເວລາ 1 ນາທີ 37 ວິນາທີເປັນຕົ້ນໄປ. ເພາະສະນັ້ນ ເພິ່ນຈຶ່ງສັ່ງໃຫ້ທີມງານບໍລິຫານຂອງເພິ່ນວາງລະບົບ layout. ວາງລະບົບ layout ກໍຄືໃຫ້ລູກຄ້າທີ່ລໍຖ້າໄດ້ເບິ່ງຊົມຕູ້ຕ່າງໆ, ບໍ່ວ່າຈະເປັນຕູ້ເຄັກ, ຕູ້ຂອງຫວານ ຫຼື ຕູ້ gift shop, ບໍ່ວ່າຈະເປັນກ່ຽວກັບຈອກກາເຟ, ບິກ ຫຼືວ່າຕຸກກະຕາຕ່າງໆ ໄດ້ຢ່າງເພີດເພີນ. ເວລາທີ່ລູກຄ້າລຽນແຖວຢ່າງເພີດເພີນແລ້ວ, ແນ່ນອນລູກຄ້າກໍຈະຫຼຸດຜ່ອນອາການໃຈຮ້ອນ, ໃຈຮ້າຍ, ຫງຸດຫງິດຕ່າງໆລົງໄດ້. ສິ່ງທີ່ສຳຄັນກໍຄືສາຂາໃດຢູ່ທົ່ວອາເມລິກາທີ່ວ່າມີລູກຄ້າໜາແໜ້ນ, ເພິ່ນຈະເພີ່ມຈຳນວນຂອງບາຣິສຕາເພີ່ມຂຶ້ນ ແລ້ວກໍເພີ່ມຈຳນວນຕໍ່ແຖວເປັນສອງແຖວ. ສິ່ງທີ່ສຳຄັນກໍຄືອັນຕັກນ້ຳກ້ອນ. ໃນທີ່ຜ່ານມາ ອັນຕັກນ້ຳກ້ອນຈະມີພຽງແຕ່ອັນນ້ອຍອັນດຽວ. ເວລາຈະໃຊ້ຈອກກາເຟຈອກໃຫຍ່ທີ່ວ່າເຮັດກາເຟເຢັນນັ້ນ ຈະຕັກນ້ຳກ້ອນສອງເທື່ອ. ເວລາຕັກນ້ຳກ້ອນສອງເທື່ອນັ້ນ ຈະເສຍເວລາໜຶ່ງຈອກຫຼາຍກວ່າ 14 ວິນາທີ. ຖ້າເຮັດ 100 ຈອກ ຈະເສຍເວລາ 1,400 ວິນາທີ. ຜູ້ບໍລິຫານບໍ່ສາມາດຍອມໄດ້ ຈຶ່ງເຮັດອັນຕັກນ້ຳກ້ອນຂະໜາດນ້ອຍ, ຂະໜາດກາງ, ຂະໜາດໃຫຍ່. ເວລາຈອກກາເຟໃຫຍ່ມາ ກໍໃຊ້ອັນຕັກນ້ຳກ້ອນໃຫຍ່ຕັກນ້ຳກ້ອນໃສ່. ເວລາສັ່ງກາເຟນ້ອຍເຂົ້າມາ ກໍຕັກໃສ່ອັນຕັກນ້ຳກ້ອນນ້ອຍຖອກໃສ່. ນີ້ກໍຄືກົນລະຍຸດລະອຽດອ່ອນຂອງ Starbucks ທີ່ເຮັດໃຫ້ລູກຄ້ານັ້ນເປັນລູກຄ້າປະຈຳໄດ້ຢ່າງຖາວອນນັ້ນເອງ, ເຮັດໃຫ້ Starbucks ເຕີບໃຫຍ່ ແລະ ຂະຫຍາຍຫຼາຍໆສາຂາທົ່ວໂລກ. ຂ້າພະເຈົ້າສາມາດຖອດຖອນສູດບໍລິຫານຄວາມສຳເລັດມາແບ່ງປັນພວກທ່ານໄດ້ສາມຂໍ້ ຄືດັ່ງລຸ່ມນີ້. ໜຶ່ງ, ເຮົາຈະເຮັດຫຍັງກໍດີ, ເຮົາຕ້ອງມີຖານຂໍ້ມູນລູກຄ້າ, ເຮົາຕ້ອງວິເຄາະລູກຄ້າຢ່າງລະອຽດຖີ່ຖ້ວນ. ສອງ, ເຮົາຕ້ອງຊອກຫາອຸປະສັກ pain point ຂອງລູກຄ້າ ແລ້ວຕ້ອງຊອກຫາວິທີແກ້ໄຂຢ່າງມີປະສິດທິຜົນສູງ. ແລະ ສາມ, ການເຮັດທຸລະກິດບໍ່ພຽງແຕ່ຈະສ້າງຍອດຂາຍ ຫຼື ຜົນກຳໄລພຽງແຕ່ຢ່າງດຽວ. ເຮົາຕ້ອງເຮັດແນວໃດໃຫ້ໄປຢູ່ໃນໃຈຂອງລູກຄ້າ, ເຮັດແນວໃດຈະສ້າງຄວາມຮັກໃຫ້ແກ່ລູກຄ້າ, ສ້າງຄຸນຄ່າ ແລະ ສ້າງຄວາມສຸກສູງສຸດໃຫ້ແກ່ລູກຄ້າ ເໝືອນດັ່ງ Starbucks ໄດ້. ຖ້າພວກທ່ານຄິດວ່າຄລິບນີ້ມີປະໂຫຍດ, ກະລຸນາກົດໄລ, ກົດແຊ ເພື່ອເກີດພະລັງແຫ່ງການແບ່ງປັນ, ເພື່ອໃຫ້ຄູເຊັງໄດ້ມີກຳລັງໃຈໃນການສ້າງຄລິບຕໍ່ໆໄປອີກດ້ວຍ. ຄູເຊັງເປັນກຳລັງໃຈໃຫ້ທຸກໆທ່ານສະເໝີ. ຂໍຂອບໃຈ.